ທີ່ບໍ່ໜ້າຈະໄປທຳກັບອ້າຍຕຽງແບບນີ້ ຜູ້ມີພະຄຸນນະ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ກໍບໍ່ຢູ່ກໍຊິວ່າຫຍັງນະ ບໍ່ຢູ່ເລີຍ ກັບໄປ ກັບແລ້ວດຽວນີ້. ໂຕເວົ້າໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ ຈຶ່ງບໍ່ໄດ້ຢາກມາໃກ້ໂຕດອກນະ. ເອົາມານີ້ ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້ ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໄດ໋. ໄກ່ເກ່ຍເหี้ຍນີ້. ອ້າວ. ຄຳເວົ້າຄຳຈາກໍແບບບໍ່ເຄົາລົບທາງອ້າຍຕຽງເລີຍ ພີ່ນ້ອງເອີຍເນາະ. ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາຢູ່. ກະຊັ້ນແຫຼະ ເອົາແບບນີ້ກໍໄດ້ ເຕັງຊິແບ່ງເຂດໃຫ້ເລີຍ. ໂຕບໍ່ ໂອເຄ ຄຳບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຖາມໃຊ້ເບິ່ງ ບໍ່ແມ່ນວ່າອື່ນດອກ. ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ວ່າ ໄດ້ເຮັດໄດ້ສະບາຍ. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຈະໄປຢູ່ຂອງເຂົາເອງ. ກໍນັ້ນແຫຼະ ເຂົາຢູ່ນຳໂຕບໍ່ໄດ້ນະ ໄລ ໂຕຊິວ່າແນວໃດຊະ? ກໍຖືວ່າຜິດພາດຫັ້ນແຫຼະເນາະ. ບໍ່ ທາງນ້ອງໄລກໍຍັງອັນນີ້ຢູ່ ແຕ່ກໍຄືສອງຄົນເລີຍຫັ້ນແຫຼະ. ໃສ່ອາລົມທັງສອງຄົນອ້າຍນ້ອງເລີຍ ພີ່ນ້ອງເນາະ. ທັງສອງເລີຍແມ່ນບໍ່? ແມ່ນ ຄືທີ່ວ່າຊັດປຸບຊັດໂຕະໄດ້ເມື່ອກີ້ນີ້ກໍມໍໄຊ. ແຕ່ເຮົາກໍບໍ່ໄດ້ວ່ານະ ເລື່ອງນັ້ນ ຄືແບບວ່າຢາກໃຫ້ເຂົ້າໃຈວ່າແຕ່ອ້າຍນີ້ມາຫວັງດີກັບແຕ່ໂຕ ກໍຄືຜົນໄດ້ກໍຄືໄດ້ ໃຫ້ໂຕໄດ້ຫັ້ນແຫຼະ. ແມ່ນ ແມ່ນ ມາເອົາ ບໍ່ເຄີຍຢາກໄດ້ນະ ແມ່ນບໍ່ລະ? ແມ່ນ. ດິນ ເຮົາບໍ່ເຄີຍຢາກໄດ້ຫຍັງ ກໍໃຜກໍຮູ້ດີວ່າເຮົາບໍ່ໄດ້ຢາກຫວັງຢາກໄດ້ຫຍັງ. ຕະ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ມາພົບພໍ້ກັນຄືເກົ່າ ພີ່ນ້ອງເນາະ. ຕອນນີ້ກະ 5 ໂມງເຊົ້າ ພີ່ນ້ອງເອີຍເນາະ. ນາລິກາປຸກພໍດີ ພີ່ນ້ອງເນາະ 5 ໂມງເຊົ້າ ຫຼືວ່າຕີ 5 ພີ່ນ້ອງເອີຍເນາະ. ກະພໍດີວ່າຫາກະລຸກມາໜຶ້ງເຂົ້າ ພີ່ນ້ອງເນາະ ທາງວ່າສະດີກໍໄດ້ ແລະ ມາເຫັນຄລິບທາງອ້າຍເພິ່ນ ພີ່ນ້ອງເນາະ ອ້າຍຕຽງ ພີ່ນ້ອງເອີຍເນາະ ເພິ່ນໄປເຄຍເລື່ອງຂອງນ້ອງຕຸກນັ້ນແຫຼະ ພີ່ນ້ອງເອີຍເນາະ. ປາໂທ້ ພີ່ນ້ອງເອີຍເນາະ ເຫັນແລ້ວກະບໍ່ເຄີຍຄິດ ບໍ່ເຄີຍຝັນເນາະ ພີ່ນ້ອງເອີຍເນາະ ວ່າທາງນ້ອງໄຊ ຜົວຂອງນ້ອງຕຸກເນາະ ຊິກ້າຂັ້ນຊິລົງໄມ້ລົງມືກັບອ້າຍຕຽງນະ ພີ່ນ້ອງເອີຍເນາະ. ແບບເຮົາເຫັນແລ້ວກໍຍັງແບບເສຍຄວາມຮູ້ສຶກເນາະ ແລ້ວກະທາງອ້າຍເພິ່ນໄປຢູ່ໄດ໋ ພີ່ນ້ອງເນາະ ວ່າແບບຖືວ່າອ້າຍເພິ່ນ ປາໂທ້ ແບບຄວບຄຸມອາລົມໄດ້ສຸດຍອດເລີຍ ພີ່ນ້ອງເອີຍເນາະ. ຕອນນັ້ນກໍຄືເຂົ້າໃຈສະຖານະການເນາະ ພີ່ນ້ອງເອີຍເນາະ ຂອງອ້າຍຕຽງຢູ່ ພີ່ນ້ອງເນາະ. ກໍຄືມື້ນັ້ນກະທາງບ່າວສາລີກະກັບທາງທີມງານເນາະ ກໍໄດ້ເຂົ້າໄປຖ່າຍທາງນ້ອງຕຸກ ແລ້ວກໍພົບເຈີກັບທາງອ້າຍຕຽງພໍດີ ພີ່ນ້ອງເອີຍເນາະ. ກໍຄືຈຸດປະສົງເນາະ ຈະຄືທີ່ອ້າຍຕຽງເຂົ້າໄປ ພີ່ນ້ອງເອີຍເນາະ ກໍຄືຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ ພີ່ນ້ອງເນາະ ເພິ່ນຢາກໃຫ້ທາງນ້ອງຕຸກເນາະ ໄດ້ມາຍ້າຍເຂົ້າຢູ່ໃນເຮືອນ ພີ່ນ້ອງເອີຍເນາະ ຍ້າຍເຂົ້າມາຢູ່ໃນເຮືອນນັ້ນແຫຼະ ພີ່ນ້ອງເອີຍ. ກໍຄືເປັນຫຍັງເນາະ ເພິ່ນເຫັນໃນຄລິບຫຼາຍໆທ່ານເນາະ ທີ່ເຂົ້າໄປຖ່າຍ ແລ້ວກໍຄືເປັນຫຍັງເນາະ ນ້ອງຕຸກຄືໄດ້ຍ້າຍອອກຈາກເຮືອນເນາະ ໄປຢູ່ໃນກະຕ໊ອບ ພີ່ນ້ອງເອີຍເນາະ. ເພິ່ນກໍເລີຍໃຫ້ທາງອ້າຍຕຽງເນາະ ເຂົ້າມາເຄຍເນາະ ຫຼືວ່າມາເກ້ຍກ່ອມເນາະ ພີ່ນ້ອງເອີຍເນາະ ໃຫ້ໄປຢູ່ ຫຼືວ່າໃຫ້ມາຖາມເນາະ ໃຫ້ໄປຢູ່ເຮືອນເນາະ ເປັນຫຍັງຄືບໍ່ຢູ່ເຮືອນຫັ້ນນະ ພີ່ນ້ອງເອີຍເນາະ. ບາດນີ້ອ້າຍຕຽງເພິ່ນກະເລີຍໃຫ້ນ້ອງເພິ່ນເນາະ ຮຸບເຂົ້າຮຸບຂອງເຂົ້າມາຢູ່ເຮືອນ ຢູ່ເຮືອນເນາະ ພີ່ນ້ອງເອີຍເນາະ. ກະບໍ່ໄດ້ດົນເນາະ ພີ່ນ້ອງເນາະ ນອນຄືນດຽວ ພີ່ນ້ອງເອີຍເນາະ ນອນຄືນດຽວ ພີ່ນ້ອງເອີຍ. ໂທ້ ນອນຄືນດຽວ ແລ້ວກະມື້ຕໍ່ມາທາງອ້າຍຕຽງເພິ່ນກໍເຂົ້າມາເບິ່ງອີກ ພີ່ນ້ອງເນາະ. ແຕ່ ຕ່ວ່ານ້ອງເພິ່ນກໍຍ້າຍຄຸບເຂົ້າຂອງອອກມາ ເຂົ້າມາຢູ່ໃນກະຕ໊ອບຄືເກົ່າວ່າຊັ້ນເນາະ. ກໍຄືທາງນ້ອງເພິ່ນວ່າບໍ່ແບບ ຈັກຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ກໍຄືນ້ອງເພິ່ນບໍ່ຄ່ອຍ ວ່າບໍ່ໄດ້ຮ້າຍກັບປ້າ ແຕ່ວ່າແບບຄືນ້ອງເຂົ້າໄປຢູ່ເນາະ ແລ້ວກໍຊິຮຸບເຂົ້າຂອງໜີວ່າຊັ້ນ ຜູ້ເປັນປ້າພີ່ນ້ອງເອີຍເນາະ. ບັດຖາມໃນຄລິບ ທາງອ້າຍເພິ່ນເຂົ້າໄປຖາມວ່າ ກະທາງນ້ອງເພິ່ນກະສຳພາດຖາມໄຖ່ເບິ່ງ ກະຄືວ່າບໍ່ໄດ້ຜິດຮ້າຍຜິດຖຽງກັນ ແຕ່ວ່າຈັກຊິຮຸບເຂົ້າຂອງເນາະ ໜີ ຄັນວ່ານ້ອງຕຸກຂຶ້ນໄປຢູ່ເຮືອນຫຼັງນັ້ນ. ບັດນີ້ເນາະ ວ່າທາງນ້ອງຕຸກເພິ່ນກໍເລີຍຕັດສິນໃຈເນາະພີ່ນ້ອງເນາະ ຢາກຊິມາຢູ່ໃນກະຕ໊ອບໂຕນີ້ພີ່ນ້ອງເນາະ. ກໍຄືບັດນີ້ນ້ອງຕຸກກໍຕາດີຕົນພີ່ນ້ອງເນາະ ບັດນີ້ກໍທ້ອງອີກພີ່ນ້ອງເນາະ ທ້ອງແກ່ 5-6 ເດືອນພີ່ນ້ອງເນາະ. ປາໂທ້ ນອນຈັງໜາວຢູ່ຫັ້ນພີ່ນ້ອງເນາະ ກະດີຕົນຢູ່ພີ່ນ້ອງເນາະ. ກະຖາມທາງນ້ອງເພິ່ນ ຄືທີ່ຜ່ານມາແຫຼະພີ່ນ້ອງເນາະ ເປັນຫຍັງຄືບໍ່ຂຶ້ນໄປນອນຢູ່ເຮືອນຢູ່ຊານ ນອນນຳປ້າຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນກໍໄດ້ວ່າເກງໃຈປ້າພີ່ນ້ອງເອີຍເນາະ. ທາງເຮົາກະບໍ່ໄດ້ວ່າຫຍັງພີ່ນ້ອງເອີຍເນາະ. ກະຄືທາງເຮືອນຫຼັງນັ້ນເນາະພີ່ນ້ອງເອີຍເນາະ ກະທາງບ່າວສາລີກໍໄດ້ເບິ່ງທາງຄລິບຄ່າວໆເນາະ ຫຼືວ່າຈົນຈົບຄລິບພຸ້ນແຫຼະພີ່ນ້ອງເອີຍເນາະ ຈາກຄລິບຂອງອ້າຍຕຽງ. ປາ ຖືວ່າສຸດໂຫດດີພີ່ນ້ອງເນາະ. ເຮືອນຫຼັງນັ້ນກະເພິ່ນກະສ້າງໃຫ້ທາງນ້ອງແຕ ນ້ອງຕຸກ ນ້ອງຕິກ ນະພີ່ນ້ອງເອີຍເນາະ ເພິ່ນສ້າງໃຫ້ເຮືອນຫຼັງນັ້ນພີ່ນ້ອງເອີຍເນາະ. ບັດນີ້ນ້ອງແຕ ແລ້ວກະນ້ອງໄລພີ່ນ້ອງເນາະ ເພິ່ນກະໄດ້ເອົານ້ອງມາລ້ຽງຢູ່ນຳກັນ ແລະກະທາງຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ສ້າງເຮືອນ ປຸກບ້ານສ້າງເຮືອນໃຫ້ພີ່ນ້ອງເນາະ ໃຫ້ຢູ່ນຳກັນພີ່ນ້ອງເອີຍເນາະ. ບັດນີ້ຄືທາງນ້ອງແຕເພິ່ນໄປເນາະພີ່ນ້ອງເອີຍເນາະ ເຮືອນຫຼັງນີ້ກະເປັນຂອງບ່າວໄລ ແລະກະຂອງນ້ອງຕຸກ ແລະກະນ້ອງໄຊພີ່ນ້ອງເນາະ ແລະກະຄວາມເມຍເພິ່ນແຫຼະພີ່ນ້ອງເອີຍເນາະ ກະຕ້ອງໄດ້ຢູ່ອາໄສໄພເພິ່ງຢູ່ນຳກັນເນາະ. ບັດນີ້ກະເຮືອນກະເປັນຂອງນ້ອງຕຸກນັ້ນແຫຼະພີ່ນ້ອງເນາະ. ຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເພິ່ນກະສ້າງໃຫ້ທາງນ້ອງແຕ ນ້ອງຕຸກ ນ້ອງຕິກນັ້ນແຫຼະພີ່ນ້ອງເອີຍເນາະ. ກະຄືດັ່ງທີ່ເຫັນນະພີ່ນ້ອງເອີຍເນາະ. ບັດນີ້ທາງອ້າຍເພິ່ນເຂົ້າໄປເຄຍ ແຕ່ວ່າມັນບໍ່ລົງໂຕພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ຖືວ່າສຸດໂຫດ ຖືວ່າເດືອດ ເດືອດອີ່ຫຼີພີ່ນ້ອງເອີຍເນາະ. ປາໂທ້ ແບບເມື່ອວານນີ້ກະເບິ່ງຄລິບທາງອ້າຍເພິ່ນຢູ່ພີ່ນ້ອງເນາະ ແຕ່ວ່າເຮົາກັບມາເນາະ ເດິກດື່ນແລ້ວກະໄດ້ເຈັບຄໍເຈັບຫົວແດ່ ກະເລີຍບໍ່ໄດ້ອັດຄລິບເນາະພີ່ນ້ອງເນາະ. ກະນີ້ກະຕື່ນຂຶ້ນມາຕອນເຊົ້າ ລຸກໜຶ້ງເຂົ້າ ແລ້ວກະເລີຍມາອັດຄລິບເນາະ ອະທິບາຍ ຫຼືວ່າເສຍຄວາມຮູ້ສຶກ ກະບໍ່ຈັກຊິວ່າຈັ່ງໃດນະພີ່ນ້ອງເນາະ ກະຖືວ່າໂຫດຢູ່ໃດ໋. ທາງບ່າວສາລີກະເສຍຄວາມຮູ້ສຶກເດ້ພີ່ນ້ອງເນາະ ກະຄືຕອນຄິດຕອນແລກນະ ມື້ນີ້ນະ ຕອນເຊົ້າມື້ນີ້ເນາະພີ່ນ້ອງເນາະ ກະວ່າຊິໄປຫາທາງນ້ອງຕຸກເພິ່ນພີ່ນ້ອງເນາະ ແຕ່ວ່າເຫັນແບບ ເຫັນສະຖານະການແບບນີ້ແລ້ວກະ ປາໂທ້ ຂະໜາດອ້າຍເພິ່ນເຂົ້າໄປແບບຜູ້ມີພະຄຸນແທ້ໆເລີຍພີ່ນ້ອງເນາະ ຄືທາງອ້າຍຕຽງນີ້ເພິ່ນມີຜູ້ມີພະຄຸນເນາະ ປຸກບ້ານສ້າງເຮືອນໃຫ້ປານນັ້ນເນາະ ກະຄືນ້ອງໄຊນີ້ ຜູ້ເປັນຜົວຂອງນ້ອງແຕ ອັນນ້ອງຕຸກຫັ້ນນະພີ່ນ້ອງເນາະ. ເຖິງຂັ້ນຊິ ປາໂທ້ ເງີດກຳປັ້ນໃສ່ ຊິຕີຜູ້ໃດພີ່ນ້ອງເນາະ. ມື້ນີ້ທາງບ່າວຈິດກະເຂົ້າມາຫ້າມໄວ້ກ່ອນພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ດຽວຊິໃຫ້ເບິ່ງພາບອີກເທື່ອໜຶ່ງເນາະພີ່ນ້ອງເນາະ. ປາ ຖືວ່າໂຫດອີ່ຫຼີພີ່ນ້ອງເອີຍ ແບບບໍ່ເຄີຍເຫັນເລີຍ ແລ້ວກະເສຍຄວາມຮູ້ສຶກນຳນ້ອງໄຊ ແລ້ວກະທີ່ບໍ່ໜ້າຊິໄປທຳກັບອັນອ້າຍຕຽງແບບນີ້ ຜູ້ມີພະຄຸນເດ້ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ. ເອົາ ກໍບໍ່ຢູ່ກໍຊິວ່າຫຍັງນະ ບໍ່ຢູ່ເລີຍ ກັບໄປ ກັບແລ້ວດຽວນີ້ ໂຕເວົ້າໄດ້ເດ້ວ່າບໍ່ຢູ່ເດີ ບໍ່ຢູ່ ເອີ ໂອເຄ ຈຶ່ງບໍ່ໄດ້ຢາກມາໃກ້ໂຕດອກນະ. ເອົາມານີ້ ຄຸຍເລື່ອງດິນນີ້ແລ້ວ. ໄດ້ ໝໍນີ້ຊ່າງເປັນແທ້ນີ້ ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໃດ. ອ້າວ ຄຳເວົ້າຄຳຈາກໍແບບບໍ່ເຄົາລົບທາງອ້າຍຕຽງເລີຍພີ່ນ້ອງເອີຍເນາະ. ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາຢູ່ ກະຊັ້ນແຫຼະ ເອົາແບບນີ້ກໍໄດ້ ເຕັງຊິແບ່ງເຂດໃຫ້ເລີຍ. ໂຕບໍ່ ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຖາມໄຊເບິ່ງ ບໍ່ແມ່ນວ່າແນວອື່ນດອກ ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ວ່າ ໄດ້ເຮັດໄດ້ສະບາຍ. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຈະໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິໃຫ້ວ່າແນວໃດຊະ? ເວລາຈະລົງມາຫັ້ນ ຕ້ອງໃຫ້ສະເໜີພວກຂ້ອຍກ່ອນ ຕ້ອງເຮົາກະຈະຕັ້ງມາ ເພາະວ່າພວກຂ້ອຍຢູ່ນຳກັນ. ໂອ້ໂຫ ພີ່ນ້ອງເນາະ ທາງບ່າວສາລີເຫັນນະ ປ້າ ບໍ່ໄດ້ບໍ່ຕຸກ? ບໍ່ມີຄວາມສະຫງົບເລີຍວ່າຊັ້ນ. ຄືທາງອ້າຍເພິ່ນເຂົ້າມາເຄຍ ຢາກໃຫ້ມາຢູ່ນຳກັນນະພີ່ນ້ອງ ແຕ່ວ່າເພິ່ນບໍ່ເຂົ້າໃຈເນາະພີ່ນ້ອງເນາະ. ມັນຮູ້ເລື່ອງ. ມີແຕ່ເລື່ອງແຕ່ລາວ ຕິດຕໍ່ບໍ່ໄດ້ ບໍ່ຮູ້ວ່າເປັນຕາຍໄດ້ດີແນວໃດທາງນີ້ເນາະ ເບິ່ງຄລິບຢູ່ບໍ່? ຈັກແລ້ວ ໝໍແຕ່ຜູ້ໜີໄປນະກໍເບິ່ງເນາະ ນ້ອງໂຕເປັນແນວໃດ ສະພາບ. ປາກທາງຫຼາຍກໍບໍ່ໄດ້ ຜູ້ນີ້ກໍໄດ້. ອັນນີ້ກໍເປັນຄລິບຂອງທາງອ້າຍຕຽງພີ່ນ້ອງເນາະ ກໍຂໍອະນຸຍາດເດີທາງອ້າຍຕຽງເດີເນາະ ທີ່ເອົາຄລິບອ້າຍມາຣີແອັກຊັນເນາະ ໄດ້ມາກະເສຍຄວາມຮູ້ສຶກ ປ້າ ນຳອ້າຍຕຽງຢູ່ ອ້າຍຕຽງກໍ ປ້າ ທີ່ພີ່ນ້ອງເນາະ. ຄືຕອນນີ້ຕູນອ້າຍຕຽງເລີຍພີ່ນ້ອງເນາະ ອ້າຍຕຽງລາວກໍຢາກ ປ້າ ມາເຄຍມາໄກ່ເກ່ຍໃຫ້ກໍເວົ້າແບບນີ້. ເຄຍຫຍັງ ເວົ້າຈັ່ງໃດ? ອ້າວ ເຮົາເວົ້ານະ ຢາກໃຫ້ຢູ່ນຳກັນ ໃຫ້ຢູ່ນຳກັນແຫຼະ ຜູ້ໃຫຍ່ເພິ່ນໂທມາໃຫ້ຢູ່ນຳກັນ ແລ້ວບໍ່ຢາກໃຫ້ນອນກະທ່ອມນັ້ນ ຢາກໃຫ້ຂຶ້ນຢູ່ນຳກັນ. ເອົ້າ ເຂົາບໍ່ຂຶ້ນ ແມ່ກໍເວົ້າແລ້ວ ເຂົ້າໃຈເຂົາເອງ. ກໍນັ້ນແລ້ວ ກໍຄວາມໝາຍຄື ເຈົ້າໃຫ້ເຂົ້າໃຈ ແລ້ວເຂົາອີ່ຕົນ ບັດນີ້ ຕົນຢູ່ ແມ່ກໍອີ່ຕົນຄືກັນ ອັນນີ້ບໍ່ແມ່ນເຂົາຢູ່ແຕ່ດຽວນີ້ ຢູ່ແຕ່ຄາວອີ່ແຕພຸ້ນ. ເຂົ້າໃຈ ແຕ່ວ່າຕອນແຕ່ຄາວອີ່ແຕມາຢູ່ຕະກີ້ນຳກັບບໍ່ໄດ້ ແລ້ວມານອນຫ້ອງນີ້ແມ່ນບໍ່ລະ? ມານອນຫ້ອງນີ້ ແຕ່ມັນຊິວ່າຊິເອົາຜົວຊິເອົາຫຍັງນະ ເພິ່ນອອກຢູ່ແຕ່ເພິ່ນ. ເອົ້າ ກະຕອນນີ້ນະມັນທ້ອງ ເຈົ້າເຂົ້າໃຈບໍ່? ແລ້ວເພິ່ນຈະໃຫ້ຢູ່ຫັ້ນນະ ຄວາມໝາຍ ທ້ອງກໍມັນຢາກຢູ່ຫັ້ນ ຢາກໃຫ້ຢູ່ກໍມັນບໍ່ຢູ່ ແລ້ວຊິເຮັດແນວໃດ? ບໍ່ຕຽງຊິເຮັດແນວໃດ? ມັນບໍ່ແມ່ນວ່າບໍ່ຢູ່ ແຕ່ວ່າໝໍເພິ່ນເວົ້າອີກແບບໜຶ່ງໃດ. ເວົ້າແນວໃດ? ເອົ້າ ເວົ້າວ່າມັນຊິແລ້ວຢູ່ແລ້ວ ມັນກໍມີແນວບໍ່ຄັກໃຈ ແລ້ວກໍລົງໄປຢູ່ຫັ້ນ ແບບຊີ້ ເຮົາຊິວ່າ ເຮົາວ່າໄດ້ ໃຜບໍ່ຄັກໃຈກໍຖາມມັນຕິ ມັນກໍເວົ້າ ແມ່ກໍເມື່ອຍບອກລະວານນີ້. ກໍນັ້ນແລ້ວ ນີ້ ກໍທົນນອນຕາກລົມຕາກແດດຢູ່ບັດນີ້. ອ້າວ ລົມແດດເຮັດໃດ ມັນມັກແບບນັ້ນເນາະ ໄປເຮັດໃດ ສາວຢູ່ນີ້ເຂົາກໍບໍ່ໄດ້ນັ້ນກັນ ເຂົາຢູ່ກັນກິນນຳກັນ. ລາວມາແລ້ວບໍ່? ລາວມາແລ້ວ ໂອເຄ. ແມ່ກໍບໍ່ຈັກແນວເວົ້າແລ້ວແນວນັ້ນນະ ຄັນວ່າໝໍນີ້ກໍ ຄັນອ້າຍວ່າຊິໄປ ມັນກໍບໍ່ໃຫ້ໄປ ຈະໃຫ້ຢູ່ນີ້ ຄັນອ້າຍໜີເຮົາກໍຢູ່ບໍ່ໄດ້ ເຂົາວ່າຊັ້ນນະ ແມ່ເວົ້າແລ້ວແມ່ກໍໄປຈັກນຳເຂົາ. ດຽວນີ້ນະ ເຂົາກໍບໍ່ໄດ້ວ່າຜິດວ່າແລ້ວຫຍັງກັນ ມາວຸ່ນວາຍແທ້ ສອງສາມມື້ຜ່ານມາ ເຂົາ ກໍບໍ່ໄດ້ຫ້າມພາໜີຫຍັງເນາະນະ ເຂົາກໍຟັງເຫັນ. ເຮົາກໍບໍ່ໄດ້ມີຄວາມສະຫງົບໄດ້ພໍ່ເອີຍ ຕະກີ້ ແມ່ເຈົ້າ ເຈົ້າເຫັນບໍ່ ຕະກີ້ເຮົາມານະ ຄັນບໍ່ມີເພິ່ນໃຫ້ເຮົາມານີ້ ເຫັນເຮົາມາບໍ່? ແຕ່ວ່າພວກເຮົານີ້ມັນຢູ່ໃນກຳມືຂອງເຂົາ ມັນເຮົາແບບ ແຕ່ວ່າມີຫຍັງກໍໄປສັ່ງຕີລາຄາຄອບຄົວນີ້ ຄືວ່າຢູ່ບໍ່ດີ ສອງມື້ນັ້ນສາມມື້ນີ້ ວຸ່ນວາຍກັນຂຶ້ນ ຂ້ອຍເລີຍຫຼີກເວັ້ນແຕ່ໂຕດຽວຫັ້ນ ອັນລາມາລະໃຫ້ມັນງຽບໆ ສະຫງົບກັນໄປອັນນີ້. ໂອ້ຍ ມັນບໍ່ຢາກແນວເວົ້າ. ເອົາ ເຈົ້າເບິ່ງວ່າເຮົາມາ ເຮົາເວົ້າດີໆ ອັນ ນີ້ເລື່ອງເຈົ້າມານີ້ກໍຂ້ອຍຮູ້ຢູ່ວ່າ FC ສັ່ງມາຈັ່ງມາເນາະ. ແມ່ນ. ທີ່ມັນຢູ່ເປັນແຮງ ພວກຂ້ອຍກໍຂໍຍອມມືນຳວ່າ ທຸກສິ່ງທຸກຢ່າງວ່າ FC ນີ້ເປັນຜູ້ຊ່ວຍພວກເຮົາແທ້ ພວກເຮົາກໍຍ້ອນວ່າເປັນຄົນທຸກ ພວກເຮົາບໍ່ໄດ້ປະຕິເສດ ແຕ່ວ່າມາວຸ່ນວາຍກັນແບບນີ້ນີ້ ໂອ້ຍ ເຮົາກໍບໍ່ຢາກເວົ້າບໍ່ ຂ້ອຍທີ່ຊິຢູ່ບໍ່ໄດ້. ຄືຢູ່ໆ ລະແມ່ນວ່າເຮົາຊິຂັບລົດໂຈດຈາດເຂົ້າມາ ເຫັນວ່າເປັນຮ້ອຍວັນພັນປີ ເຮົາບໍ່ໄດ້ມາ. ບໍ່ແມ່ນ ເຂົາກໍ ກໍບໍ່ໄດ້ເວົ້າກັນແບບນີ້ ແຕ່ວ່າໃຫ້ເວົ້າກັນຊັ້ນບໍ່ດີເນາະ ໄດ້ກໍເອົາເຮືອນ ບໍ່ໄດ້ແລ້ວກໍຢ່າລະ ຂ້ອຍເວົ້າໃຫ້ລະ. ນັ້ນແຫຼະ ນັ້ນແຫຼະ ໃຫ້ພໍ່ບ້ານມາແລ້ວຄຸຍກັນ. ເອີ ບໍ່ຢາກໃຫ້ມາອີກບາດນີ້ຕໍ່ໄປ. ແຕ່ເຮົາກໍບໍ່ໄດ້ຢາກມານະ. ຂ້ອຍກໍເສຍວ່າລູກຂ້ອຍເຖິງວ່າຈະຍໍມືໃຫ້ຊາວໂລກເບິ່ງກໍຕາມມັນ ໃຫ້ມັນຍອມເສຍຊະຂ້ອຍນີ້. ເອີ ຂ້ອຍເວົ້ານັ້ນນະ ຂໍແຕ່ເຈົ້າວ່າໃຫ້ມັນມີຄວາມສະຫງົບຕົວຢ່າ. ໄດ້ ໄດ້ ຂໍແຕ່ວ່າຄຸຍຕົກລົງແຫຼະ ເຮົາຊິບໍ່ມາໃກ້ອີກ ຈະບອກມາໂລດ. ເຮົາຊິບໍ່ມາ ມີແຕ່ໃຫ້ພໍ່ບ້ານມາແລ້ວຄຸຍກັນໃຫ້ມັນຈົບ. ຂ້ອຍຕໍ່ສູ້ ເຖິງວ່າຈັ່ງໃດກໍຕາມມັນເນາະ ຂ້ອຍບໍ່ປະພັກລັດ ຂ້ອຍຊື່ໆນີ້ແຫຼະ ມີຫຍັງກໍຢ່າມັນ. ເຈົ້າເຊື່ອບໍ່? ຂ້ອຍກໍບໍ່ລືມດອກບຸນຄຸນເຈົ້າ ບໍ່ ແມ່ນ ເຮົາມາຊ່ອຍມັນຫຍັງ ເຮົາບໍ່ໄດ້ເຄີຍເວົ້າຫຍັງກັບເຈົ້າເລີຍແມ່ນບໍ່? ເຈົ້າເຫັນເຮົາເຄີຍເວົ້າຫຍັງເຈົ້າບໍ່? ແຕ່ວ່າມື້ນີ້ນະ ມັນເປັນແບບນີ້ເນາະ. ເຈົ້າຫັ້ນເອົາໃຫ້ອີຕຸກຂຶ້ນມາຢູ່ພີ້. ແມ່ນ. ເລື່ອງມັນແມ່ນບໍ່? ແມ່ນ ແມ່ນ. ບາດນີ້ແຫຼະ ທຸກຄົນຢາກເວົ້າກັນບາດນີ້ເນາະ. ກໍລົງມາອົບຮົມກັນ ຕຸກເອີຍ ຂຶ້ນໄປຢູ່ຊະ ເອົາໃຈບ່າວຕຽງຊະ ພໍ່ແມ່ເວົ້າຫັ້ນ. ບາດນີ້ຈຸດນີ້ເຮັດໃດກໍບໍ່ຂຶ້ນ ເຮັດໃດກໍບໍ່ຂຶ້ນ ກໍບໍ່ໄດ້ຜິດດອກ ກ້ອງຕຽງກັນຍັງບໍ່ເຄີຍວ່າຈັ່ງຊັ້ນຈັ່ງຊີ້ເນາະ. ແດງງ່າຍຫັ້ນກໍເຂົາກໍໜຶ້ງແຕ່ເຂົ້າ ໜຶ້ງແຕ່ນີ້ ເຈົ້າໄດ້ປົ່ນ ຂ້ອຍໄດ້ແຈ່ວ ກໍມາກິນນຳກັນ ແຕ່ເຂົາວ່າຂ້ອຍບໍ່ຂຶ້ນນີ້ນະ ອີ່ພໍ່ ນີ້ນະ ຕຸກກະຢາຢູ່ເຮືອນຂ້ອຍນີ້ ຖ້ວຍໃບໜຶ່ງຂ້ອຍຈະເປັນຂອງຂ້ອຍ ເທົ່ານັ້ນຊື່ໆ ມັນຜິດລັອກກັນດຽວນີ້. ເອົ້າ ແຕ່ວ່າຄື ໃຫ້ໄປເຮັດຈັ່ງໃດບາດນີ້ ເຂົາ ໃນເມື່ອເຂົາບໍ່ຂຶ້ນຫັ້ນນະເນາະ ຂ້ອຍກໍບໍ່ຢາກໄດ້ເວົ້າ. ບາດນີ້ FC ມາແຕ່ລະຄົນກໍເວົ້າຄືເກົ່າ ເຂົາກໍມາກໍ ໂອ້ຍ ຂ້ອຍບໍ່ຂຶ້ນ ເຂົາກໍມາ ຂ້ອຍກໍບໍ່ຂຶ້ນ. ຄັນວ່າບໍ່ຂຶ້ນ ອາດຈະເຂົາຊິເວົ້າກັນຈັ່ງໃດ. ກໍຄືຄວາມໝາຍກໍຄືຂອງອ້າຍຕຽງລາວນະ ຢາກໃຫ້ທາງນ້ອງເພິ່ນນະເຂົ້າມານອນຢູ່ໃນເຮືອນ ຄືເຮືອນດຽວກັນພີ່ນ້ອງເນາະ. ແຕ່ທາງພໍ່ເພິ່ນນະອະທິບາຍ ບໍ່ແມ່ນວ່າເອົາໃຈເດ້ພີ່ນ້ອງເນາະ ແຕ່ວ່າທາງອ້າຍຕຽງເພິ່ນໄປເຄຍ ຢາກໃຫ້ນ້ອງເພິ່ນນະຂຶ້ນມາຢູ່ເຮືອນນຳກັນ ເພາະວ່ານ້ອງຕຸກເພິ່ນກະປອງດອງ ກະຮັກແພງກັນຢູ່ ແຕ່ວ່າບັດຢູ່ນຳກັນບໍ່ໄດ້ນະພີ່ນ້ອງເອີຍເນາະ. ສາເຫດມັນນະຄືປະມານນີ້ພີ່ນ້ອງເອີຍ. ກໍຄືນ້ອງຕຸກນີ້ບໍ່ສາມາດແບບທີ່ວ່າຢູ່ເຮືອນດຽວກັນໄດ້ກັບທາງປ້າພີ່ນ້ອງເອີຍເນາະ. ທາງອັນພໍ່ນີ້ຊິເອົານາຍບ້ານມາໂອ້ລົມ ຫຼືວ່າຄຸຍພີ່ນ້ອງ ບາດນີ້. ບາດນີ້ທາງອ້າຍຕຽງເພິ່ນກະຊິໄດ້ທາງນາຍບ້ານເອົາລົມມາຄຸຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ເຂົ້າມາໃນບ້ານພຸ້ນ. ຊ່ວງນີ້ພີ່ນ້ອງເນາະ ກະຖາມສາເຫດ ເປັນຫຍັງເນາະ ທາງນ້ອງເພິ່ນຄືບໍ່ໄປຢູ່ເຮືອນ. ຄືສາວບຸນເພິ່ນເຄີຍເວົ້າໄວ້ໃນຊ່ອງເພິ່ນແຫຼະວ່າ ຄັນວ່າຢູ່ຍາກຢູ່ຊາແລ້ວເພິ່ນຊິຍຶດຄືນທີ່ດິນ. ເຂົາມັນເປັນຈັ່ງຊັ້ນ ມີແຕ່ວ່າແບບນັ້ນເອົາແລ້ວ ເຂົາຍຶດໂລດ. ໂອ້ຍ ຍົກໃຫ້ຜູ້ມາຢູ່ກໍໄດ້ ຍົກໃຫ້ຜູ້ໃດຢູ່ກໍໄດ້. ເອີ ກໍ ຫຼືວ່າໃຫ້ສາວບຸນກັບຜົວນະມາຢູ່ ມັນຍັງງາມ ແລ້ວກໍໃຫ້ລາວເອົາອີແຈມາຢູ່ນຳ. ໂຕຍຶດນະມັນບໍ່ຍາກດອກ ເລື່ອງຍຶດເລື່ອງນັ້ນນະ ແຕ່ວ່າບໍ່ພື້ນ ແລ້ວມັນບໍ່ຍາກ ຢູ່ກໍໄດ້. ເອີ ກໍ ຫຼືວ່າໃຫ້ສາວບຸນກັບຜົວນະມາຢູ່ ມັນຍັງງາມ ແລ້ວກໍໃຫ້ລາວເອົາອີແຈມາຢູ່ນຳ. ໂຕຍຶດນະມັນບໍ່ຍາກດອກ ເລື່ອງຍຶດເລື່ອງອັນນັ້ນນະ ແຕ່ວ່າບໍ່ພື້ນນີ້ ແລ້ວມັນບໍ່ຍາກ ບໍ່ຍາກດອກ ແຕ່ວ່າ ຄືແທ້ເຕັງຄິດເຫັນນີ້ ອັນໂຕກັບເມຍນີ້ ໂຕຊິ ເມຍຊິໄປຢູ່ໃສ ສົມມຸດວ່າມັນບໍ່ມີໝ່ອງຢູ່ ຄືເຕັງຊິຄຸຍໃຫ້ໂຕໄດ້ຢູ່ດຽວນີ້ນະ. ແຕ່ຄືຄວາມໝາຍເຕັງບໍ່ໄດ້ຢາກເອົາຢາກຫຍັງນະ ມີແຕ່ວ່າໃຫ້ຢູ່ນຳກັນ ແຕ່ວ່າມັນຢູ່ນຳກັນ ມັນແບບນີ້ ໄປຢູ່ນຳເຮືອນດຽວຫຼັງດຽວກັນບໍ່ໄດ້ ມັນຜູ້ໃຫຍ່ເພິ່ນວ່າອີ່ຕົນເມຍໂຕບັດ. ໂດຍ ພີ່ນ້ອງ ຜູ້ໃຫຍ່ເພິ່ນວ່າ ອ້າວ ວ່າເຮັດເຮືອນໃຫ້ແລ້ວ ພັດລົງນອນຢູ່ກະທ່ອມ ມັນພັດແນວໃດ? ເອົາໄປ ມາແລ້ວບໍ່ຈັກແລ້ວພີ່ນ້ອງ ເມື່ອຍບໍ່ຕຽງກໍໄດ້. ແມ່ນ ຕາມມາຕັ້ງແຕ່ ແມ່ ເຂົ້າໃຈຄວາມຮູ້ສຶກທາງອ້າຍເພິ່ນຢູ່ເດ້ພີ່ນ້ອງເອີຍເນາະ ທາງສາລີກໍໄດ້ ມາເອົາຜົວຢູ່ພີ້ ຕາມມາຊ່ອຍຢູ່ພີ້ ໄປຊື້ດິນໃຫ້ຢູ່ພີ້ ແລ້ວກໍປະກັນໄປເອົາຜົວໃໝ່ອີກ ກໍມີບັນຫາອີກນີ້ນະ. ໂອ້ ວຸ່ນວາຍໄປເບິດ. ແຕ່ສາວບຸນລາວບໍ່ເປັນຄົນເຂົ້າມາ ມັນກໍບໍ່ມີເລື່ອງຂຶ້ນມາຕິ. ມີແຕ່ຖ້າຟັງພຸ້ນລະ ເອົາໃນມຸງໃນບ້ານ ເອົາພໍ່ບ້ານມາຄຸຍກັນ ມື້ນີ້ເລີຍບໍ່? ໃຫ້ເພິ່ນມາ ນີ້ແຫຼະ ໃຫ້ເພິ່ນມາຄຸຍ ແຕ່ວ່າມັນກໍຄຸຍກັນກະ ເພາະວ່າມັນເລື່ອງດິນເລື່ອງດອນນີ້ມັນກະເວົ້າຍາກຢູ່ເດ້ພີ່ນ້ອງເນາະ ມີແຕ່ວ່າຖ້າມັນມີແຕ່ດິນນີ້ນະ ບໍ່ຕຽງກະບໍ່ຍາກເລີຍ ມີແຕ່ວ່າຕັດສິນໃຈແບ່ງເຄິ່ງ ໃຫ້ນ້ອງຕຸກຢູ່ກັບຜົວ ນ້ອງໄລກໍຢູ່ກັບເມຍໄປ ສ່ວນນີ້ກໍເປັນຂອງນ້ອງແຕ ໃຫ້ນ້ອງຢູ່ກັບນ້ອງຊະ ອັນນັ້ນກໍສ່ວນຂອງໝໍໄລ ແຕ່ມັນເປັນຍາກກວ່າເຮືອນນີ້ ປະເດັນມັນຕອນນີ້ນະ ບໍ່ຍາກ ໂຕຄຸຍກັບອ້າຍໂຕໃດບໍ່ ໂຕມາຢູ່ນີ້ ແລະເຕັງຊິແບ່ງໃຫ້ອ້າຍມາຢູ່ພີ້. ບໍ່ແມ່ນວ່າແບບນັ້ນ ມັນງ່າຍສຸດແລ້ວ ຈົບສຸດແລ້ວ ເອົາອີແຕມາຢູ່ນັ້ນແລ້ວ. ມັນມາບໍ່ລະ ຕິດຕໍ່ມາໄດ້ບໍ່ລະ? ມັນ ຄັນບໍ່ມາແລ້ວມັນຊິເວົ້າເຮັດຫຍັງ? ມັນເວົ້າຕອນໃດມັນເວົ້າ? ມັນໂທມາຫາເຮົານີ້ມື້ໜ້າ ມັນດ່າເຮົາພໍ່ແມ່ພຸ້ນ. ໂອ້ ມັນຂາຍເຮືອນຫຼັງນີ້ ແລ້ວພໍມັນໄປເວົ້າໃຫ້ສາວບຸນ ມັນ ເຮົາບອກຕົງ ມັນແມ່ນໂຄດຕໍແຫຼເນາະ ເຮົາເວົ້າສ່ຳນັ້ນໂລດ. ເຕັງຍັງບໍ່ໄດ້ເຄີຍຄຸຍກັບໝໍຈັກເທື່ອ ຈັກເປັນແນວໃດ ຈັກຢູ່ໄປຢູ່ໃສດຽວນີ້ ເຕັງຍັງວ່າໃຫ້ມັນ ຖ້າຕິດຕໍ່ມາໄດ້ໃຫ້ມັນມາຄຸຍກັນ ໃຫ້ມັນຈົບ. ໂທມາຫາສາວບຸນນີ້ເວົ້າວ່າ ເຮົາຢາກຂາຍເຮືອນຫຼັງນີ້ ເຮົາບໍ່ຄິດຢາກຂາຍດອກເຮືອນຫຼັງນີ້ນະ. ມັນບໍ່ແມ່ນຄືມັນດອກ ເຮົາບໍ່ແມ່ນວ່າຊັ້ນວ່າຊີ້ດອກ ມັນບໍ່ແມ່ນຊິຄືມັນ ເຮົາບໍ່ຢາກເອົານິໄສມັນມາໃຊ້ ອັນເຮືອນຢູ່ໃສກໍຂາຍ ເຮືອນຢູ່ໃສກໍຂາຍນະ. ພີ່ນ້ອງເນາະ ເຫັນແລ້ວກໍໂຕ ເບີຫຍັງກໍບໍ່ມີຊ້ຳ ຊິຕິດຕໍ່ກໍຈັກຊິເຮັດແນວໃດບາດ ຮອດບໍ່ຈື່ນະ ບໍ່ຕຽງກໍບໍ່ໄດ້ຕິດຕໍ່ແຕ່ເຫິງແລ້ວ. ເບິ່ງ ຖາມຢູ່ວ່າທີ່ເຂົາຂຶ້ນມານີ້ມັນບໍ່ດີບໍ່ ເມຍເຂົາມີໝູ່ມີຄູ່ແລ້ວ ມັນຊິມາເບິ່ງບໍ່ນ້ອງມັນນະ? ແຕ່ມັນຂາຍເຮືອນຂາຍຊານ ມັນເຄີຍບອກບໍ່ນ້ອງມັນ? ແມ່ນໂຕມີເບີຕິດຕໍ່ມັນໄດ້ບໍ່ດຽວນີ້ ເຕັງຊິໂທຖາມມັນເບິ່ງ. ເອົາມາດູ ເຕັງຊິຄຸຍໃຫ້ມັນຮູ້ເລື່ອງ. ບໍ່ມີ ເຟສກໍບໍ່ມີ ເຮົານີ້ບລັອກຖິ້ມ ໃຫ້ມັນຊິຄຸຍກັນຮູ້ເລື່ອງນະບັດນີ້. ເຈົ້າຂອງບລັອກເບີອັນເປັນປາທິບເນາະ. ໂຕນີ້ນ້ອງເວົ້າຕົງໆໂລດ ສາວບຸນລາວຍັງບໍ່ຍອມຮັບຄວາມຈິງຊື່ໆ ມື້ນັ້ນນ້ອງເບິ່ງຄລິບແຫຼະ ໂທຫາແມ່ ມາຖາມອີ່ຫຼີວ່າບໍ່ມີເຟສອັນນີ້ແຕ່ ຄັນອ້າຍໄດ້ລະເອົານຳມັນ ສາວບຸນຫັ້ນ ລາວມີ ລາວຕິດຕໍ່ຫາກັນຢູ່. ກໍ ມີແຕ່ຄວາມເວົ້າໄດ້ເດ້ ເຮົາກໍເປັນແນວນີ້ ບໍ່ແມ່ນເວົ້າ ນ້ອງກໍວ່າພະຍາຍາມຊິຂົ່ມອາລົມຢູ່ ແຕ່ມັນຫຼາຍມື້ແລ້ວ ມາແຕ່ວຽກມື້ນີ້ກໍໄດ້ຍິນແຕ່ເລື່ອງອັນດຽວນີ້ ເລື່ອງເບ້ຍ ເລື່ອງເຕັມ ມັນບໍ່ມີຫຍັງ ມັນຈົບເລີຍ. ໃຈເຢັນໆ ນ້ອງ ໃຈເຢັນ ໆ ມັນຫຼາຍເທື່ອແລ້ວ ມາອັນໃດມັນກໍແບບເກົ່າອັນນີ້. ມັນໃຜຫຼາຍເທື່ອ ເວົ້ານັ້ນດູ ໃຜຫຼາຍເທື່ອ ໃຜມາຫຼາຍເທື່ອ? ນັບຕັ້ງແຕ່ສາວບຸນເຂົ້າມາພຸ້ນ ມາເລື່ອງໃດບໍ່ມີວ່າຊິບໍ່ມີເລື່ອງອັນໃຫ້ມາປວດສະໝອງເລື່ອງເຮືອນເລື່ອງຊານນີ້ ຕັ້ງແຕ່ສາວບຸນລາວເຂົ້າມາມື້ແລກແຫຼະ. ເວົ້າຈັ່ງຊັ້ນຈັ່ງຊີ້ຢູ່ ຄັນລາວໄດ້ໃຫ້ລາວເອົາຊະ. ແຕ່ເຕັງນີ້ ໂຕຄິດວ່າເຕັງມາມີບັນຫາບໍ່ ໂຕວ່າແນວໃດ? ໂຕລອງເວົ້າເບິ່ງດູ. ເຖິງຂັ້ນທຸບໂຕະໃສ່ອ້າຍຕຽງພຸ້ນເດ້ພີ່ນ້ອງເອີຍເນາະ. ຕົງໆ ເນາະ. ແຕ່ວ່າເຕັງມາຢາກມາສ້າງບັນຫາໃຫ້ໂຕບໍ່? ເຮົາກໍວ່າມັນກໍຊິມີຢູ່ໃນບັນຫາໃດ. ມີບັນຫາແບບໃດ? ເພາະວ່າມັນເຄລຍກັນແລ້ວແຫຼະ ມັນກໍນ້ອງຢູ່ໃສມັນສະບາຍໃຈນ້ອງ ມັນກໍງ່າຍ ແຕ່ອັນນີ້ແບບຕ້ອງການຄວາມກົດດັນຫັ້ນນະ. ເຕັງບໍ່ໄດ້ກົດດັນ ແຕ່ວ່າຜູ້ໃຫຍ່ເພິ່ນກໍບອກເຕັງແບບນັ້ນ ໂຕຊິໃຫ້ເຕັງວ່າແນວໃດ? ກໍແບບນັ້ນແຫຼະ ເຂົາເອີ້ນກົດດັນ. ແລ້ວເຕັງມີສ່ວນໄດ້ສ່ວນເສຍຫຍັງນຳໂຕ ເຕັງຖາມໂຕນີ້. ມັນກໍບໍ່ມີຢູ່ແລ້ວແຫຼະ. ແນ່ ຕັ້ງທີ່ອ້າຍ ສ່ວນໄດ້ສ່ວນເສຍຢູ່ແລ້ວແຫຼະ. ໄດ້ ຖ້າສົມມຸດວ່າເມຍໂຕໄດ້ ໂຕຢູ່ນີ້ໂຕກໍໄດ້. ມັນເປັນຫຍັງຊິບໍ່ໄດ້? ບໍ່ ຄັນຢູ່ແບບນີ້ຢູ່ແບບປວດສະໝອງ ເວົ້າຕົງໆ ແລ້ວຢູ່ຖ້ຳດີກວ່າ. ເອົາ ໂຕກໍໄປຢູ່ຖ້ຳຊັ້ນ ພາເມຍໂຕໄປຢູ່ຖ້ຳພຸ້ນ. ເອົ້າ ຢູ່ແທ້ບ່າວ. ເອີ ກໍໄປແຫຼະ. ຢູ່ແທ້. ບໍ່ຢູ່ດອກເຮືອນຫຼັງນີ້ນະ ເວົ້າຕົງໆ. ເອົາ ບໍ່ຢູ່ກໍບໍ່ຢູ່ ກໍຊິວ່າຫຍັງນະ. ຄັນບໍ່ຢູ່ແລ້ວກັບໄປ. ກັບແລ້ວດຽວນີ້. ໂຕເວົ້າໄດ້ ໄດ້ວ່າບໍ່ຢູ່ເດີ. ບໍ່ຢູ່. ເອີ ໂອເຄ. ໜີໂລດ ຢ່າມາໃກ້. ເຕັງບໍ່ໄດ້ຢາກມາໃກ້ໂຕດອກນະ. ມາກໍມາແຕ່ງຊັ້ນ. ເອົາ ມານີ້ຄຸຍເລື່ອງດິນນີ້ແລ້ວ. ຕາຍ ໝໍນີ້ຊ່າງເປັນແທ້ນີ້ ເຕັງມາຄຸຍໄກ່ເກ່ຍໃຫ້ໂຕໄດ໋. ໄກ່ເກ່ຍເหี้ຍອີກ. ອ້າວ ໃຊ້ຄຳວ່າຈາແບບບໍ່ສຸພາບກັບທາງອ້າຍຕຽງ ພີ່ນ້ອງເນາະ ທັງທີ່ລາວຊິເຂົ້າມາເກ່ຍກ່ອມເນາະ. ໂອ້ ວ້າວ ຕາຍ ຊິແລ້ວພີ່ນ້ອງເອີຍ ເນາະ ເນາະ. ໂອ້ ໂຫດອີ່ຫຼີພີ່ນ້ອງເອີຍເນາະ. ຖືວ່າໂຫດ ພີ່ນ້ອງເນາະ ທັງທີ່ອ້າຍຕຽງລາວຊິເຂົ້າມາເກ່ຍກ່ອມເນາະ ເລື່ອງເຮືອນນີ້ກໍຊິເປັນຂອງທາງນ້ອງໄຊຫັ້ນແຫຼະພີ່ນ້ອງເນາະ. ອ້າຍເພິ່ນກໍຈາກທີ່ຊິມາຊ່ອຍເນາະ ຊິມາເກ່ຍກ່ອມໃຫ້ເຮືອນຫຼັງນັ້ນ ຊິໃຫ້ເພິ່ນໄດ້ ນ້ອງໄຊໄດ້ຢູ່ກັບນ້ອງຕຸກພີ່ນ້ອງເອີຍເນາະ. ແຕ່ວ່າບັດທາງນ້ອງເພິ່ນບັດປະຕິບັດກັບບ່າວສາລີກໍເສຍຄວາມຮູ້ສຶກຄືກັນນະພີ່ນ້ອງເອີຍເນາະ. ບັດນີ້ກໍອ້າຍເພິ່ນກໍເອົານາຍບ້ານມາຄຸຍເປັນທີ່ຮຽບຮ້ອຍບັດນີ້ພີ່ນ້ອງເອີຍເນາະ. ອັນນັ້ນຖືວ່າຜິດ. ຕົວນີ້ກໍເປັນຄລິບທີສອງເນາະພີ່ນ້ອງເນາະ ທີ່ອ້າຍຕຽງເພິ່ນເອົາ ດຽວນີ້ຄືບ່າວຕຽງນີ້ ນາຍບ້ານມາຄຸຍພີ່ນ້ອງ. ເອີ້ນຄົນທີ່ມີພະຄຸນ. ແມ່ນ ແມ່ນຄົນນາຍບ້ານພີ່ນ້ອງເອີຍ. ຫຼັງໆ ຄອບຄົວເຈົ້າກັບຄອບຄົວສາວໄລນີ້ ເພິ່ນກໍຊ່ອຍເບິດທຸກຄົນ ແຕ່ວ່າມີຫຍັງຕ້ອງຄຸຍກັນດີໆ. ແມ່ນ ເຮົາກໍຕ້ອງການຄຸຍດີໆນະ ແຕ່ກໍບໍ່ໄດ້ວ່າ ເປັນຫຍັງຄືຂ້ອຍນີ້ເປັນຄົນກາງຕ້ອງເວົ້າ ວ່າໃຜຜິດໃຜຖືກຕ້ອງໄດ້ເວົ້າ ຜົນປະໂຫຍດຄືພວກເຈົ້າໄດ້. ແມ່ນ. ແມ່ນບໍ່? ແມ່ນ. ບໍ່ມີໃຜໄດ້ນະ. ຜົນເສຍບ່ອນໃດວ່າຄືມີບັນຫາມາ. ແມ່ນ. ຕ້ອງມາຮອດຂ້ອຍ. ແມ່ນ. ລາຍໄດ້ຄືພວກເຈົ້າ. ແມ່ນ. ເນາະ ແຕ່ຂ້ອຍເວົ້າວ່າມັນເປັນກາງ. ດຽວນີ້ພາກສ່ວນເຮືອນ ເອົາ ໂອເຄ ນັບແຕ່ການຊື້ດິນເນາະ ຂ້ອຍໄດ້ຮ່ວມ ຂ້ອຍໄດ້ຮ່ວມທຸກຢ່າງ. ໂດຍ. ແມ່ນບໍ່? ແມ່ນ. ຂ້ອຍໄດ້ຮ່ວມທຸກຢ່າງ ວ່າການ ດຽວນີ້ຢາກຊ່ວຍເຫຼືອທ້າວໄລກັບນາງແຕເນາະ ຂ້ອຍຮັບຮູ້ທຸກຢ່າງ ແຕ່ເມື່ອກ່ອນຂ້ອຍບໍ່ທັນອັນນັ້ນໄດ້ເປັນນາຍບ້ານເນາະ. ແມ່ນ. ແຕ່ຫຼາຍປີລະ ຂ້ອຍມີສ່ວນຮ່ວມ. ຍ້ອນສຽງພີ່ນ້ອງເນາະ. ການຊື້ການຂາຍຂ້ອຍມີສ່ວນຮ່ວມ ຂ້ອຍຮູ້ວ່າແນວໃດ ແຕ່ວ່າລະຫວ່າງຄອບຄົວພວກເຈົ້າ ລະຫວ່າງນາງແຕ ທ້າວໄລນີ້ ມັນມີນາງຕຸກ ນາງຫຍັງ ນາງຕິກ ນາງມິກ ນາງມິກ ຕຸກຕິກມິກ. ມັນມີຢູ່ທັງໝົດຫ້າຄົນບໍ່ ຫຼືສີ່ຄົນ? ສີ່ຄົນ. ອັນນັ້ນຄືຄອບຄົວພວກເຈົ້າເນາະ. ບາດນີ້ເວົ້າເລື່ອງສະພານບຸນ ເພິ່ນຊື້ໃຫ້ ເຮັດເຮືອນໃຫ້ ມອບ ຖືວ່າແລ້ວເນາະ. ແຕ່ວ່າລະຫວ່າງພວກເຈົ້າແຕກແຍກເນາະ ແບ່ງແຍກກັນລະຫວ່າງຄອບຄົວນີ້ ພວກເຮົາບໍ່ຮູ້. ແມ່ນ. ເພາະວ່າ ເຮົາກໍບໍ່ ໃຜຖືກ ແລະ ທ້າວໄລກັບນາງແຕນີ້ ໃຜໜີໃຜຢູ່ ແລະ ໃຜຜິດໃຜ ພວກຂ້ອຍນີ້ບໍ່ຮູ້ ຮູ້ແຕ່ມື້ພວກເຈົ້າຢາກຢູ່ເນາະ. ຄືນາງແຕຄືກັນ ຮູ້ແຕ່ມື້ຢາກຢູ່ ເຂົ້າໃຈບໍ່? ມື້ໜີນີ້ບໍ່ຮູ້. ມັນແຕກຕ່າງລະຫວ່າງຄອບຄົວທ້າວອາກັບນາງຈ່ອຍເນາະ ແຕກຕ່າງກັນໜ້ອຍໜຶ່ງ ເພາະວ່າເຂົາສອງຜົວເມຍເຂົາທະເລາະເບາະແວ້ງກັນ ເຂົາມາແຈ້ງເຮົາວ່າ ພວກເຮົາຢູ່ນຳກັນ ໄປຊະກ່ອນເນາະ. ພໍໄປແລ້ວເອີ້ນມາເຄຍບໍ່ໄດ້ ກໍຖືວ່າເຂົາກໍຍົກເລີກສະຫຼະສິດທັງສອງຝ່າຍ. ເຂົາບໍ່ເອົາໂຕທີ່ຜູ້ໃຈບຸນມາອຸປະຖຳ ຫຼືວ່າຊ່ວຍເຫຼືອ ເພິ່ນຍິນດີໂຍນຄືນໃຫ້ ແລ້ວເຈົ້າໄປຊ່ວຍກັບຄົນອື່ນເນາະ. ຊຸມື້ເພິ່ນກໍຍັງຊ່ອຍຄົນອື່ນເດ້ ເອົາໂຕທີ່ທ້າວອາຢູ່ ຊ່ອຍຄົນອື່ນເນາະ. ມັນເປັນອັນນັ້ນ ເພາະວ່າເຮົາຮັບຮູ້ວ່າເຂົາຜິດກັນແລ້ວ ເອີ້ນມາໄກ່ເກ່ຍ ໃຜຜິດໃຜຖືກ. ຖ້າໃຜຜິດໜີ ແມ່ນບໍ່? ໃຜຢູ່ ບໍ່ຜິດກໍຕ້ອງຢູ່. ເອົ້າ ມັນເປັນສະພານບຸນເດ້ ບໍ່ແມ່ນວ່າສິ່ງສົມສ້າງຂອງພວກເຈົ້າໄດ້ເປັນສະພານບຸນເນາະ ພາຍຫຼັງເຂົາເສຍສະຫຼະ. ບາດນີ້ມັນເປັນຈັ່ງຊີ້ແລ້ວ ເອົາແບບໃດບາດ? ເປັນຈັ່ງຊີ້ນີ້ ມັນມີສ່ວນຮ່ວມ ລະຫວ່າງນາງຕຸກເນາະ ລະຫວ່າງນາງຕຸກກັບທ້າວໄລ ທ້າວຫຍັງນີ້ ມັນມີສ່ວນຮ່ວມນຳກັນ ແມ່ນເນາະ ແຕ່ວ່າມັນຂໍ້ຜິດພາດ ບັນຫາມັນຈະເກີດ ບັນຫາມາແລ້ວ ບັງເອີນໃຊ້ອາລົມ ຄືທ້າວຕຽງ ໂດຍທີ່ບໍ່ຢາກຫຍຸ້ງກ່ຽວ ມອບແລ້ວ ໂດຍ ແຕ່ຜູ້ໃຫຍ່ໃຈດີນັ້ນ ຜູ້ເອົາອຸປະຖຳນະ ເພາະວ່າມັນເປັນຈັ່ງຊັ້ນ ເຫັນນາງຕຸກນີ້ຢູ່ໃນຕູບຕອບພອບຢູ່ ເພິ່ນມາຖ່າຍທຳ ຄົນອື່ນ ໂດຍທີ່ເພິ່ນ ຄົນອື່ນມາຖ່າຍ ທ້າວຕຽງມາຖ່າຍເນາະ ໂດຍທີ່ເພິ່ນເຫັນນາງຕຸກຢູ່ໃນຕູບນັ້ນ ວ່າບໍ່ມີເຮືອນຢູ່ ມາເບິ່ງຕົວຈິງເນາະ ເນາະ ເພິ່ນກໍຈຳເປັນໂທຫາທ້າວຕຽງຕົ້ນສະບັບເລີຍວ່າ ໂດຍ ເປັນຄົນອຸປະຖຳ ບໍ່ເປັນຫຍັງ ນາງຕຸກນີ້ຂ້ອຍເຮັດເຮືອນໃຫ້ແລ້ວ ບໍ່ໄດ້ຢູ່ ຈັ່ງບໍ່ໄດ້ຢູ່ ບັນຫາມັນ ລະບັງເອີນມາແລ້ວ ທ້າວໄລນີ້ ມັນໃຊ້ອາລົມໜ້ອຍໜຶ່ງ ກໍຖືວ່າຜິດພາດຫັ້ນແຫຼະເນາະ. ບໍ່ ທາງນ້ອງໄລກໍຍັງອັນນີ້ຢູ່ ແຕ່ກໍຄືສອງຄົນເລີຍຫັ້ນແຫຼະ. ໃຊ້ອາລົມທັງສອງຄົນອ້າຍນ້ອງເລີຍ ພີ່ນ້ອງເນາະ. ທັງສອງເລີຍແມ່ນບໍ່? ແມ່ນ ຄືທີ່ວ່າຊັດປຸບຊັດໂຕະນັ້ນ ເມື່ອກີ້ນີ້ກໍມໍໄຊ ແຕ່ເຮົາກໍບໍ່ໄດ້ວ່ານະ ເລື່ອງນັ້ນ ຄືແບບວ່າຢາກໃຫ້ເຂົ້າໃຈວ່າແທ້ອ້າຍນີ້ມາຫວັງດີກັບແທ້ໂຕ ກໍຄືຜົນໄດ້ກໍຄືໄດ້ ໃຫ້ໂຕໄດ້ຫັ້ນແຫຼະ ແມ່ນ ແມ່ນ ທີ່ມາເອົາ ບໍ່ເຄີຍຢາກໄດ້ນະ ແມ່ນບໍ່ລະ? ແມ່ນ. ດິນ ເຮົາບໍ່ເຄີຍຢາກໄດ້ຫຍັງ ກໍໃຜກໍຮູ້ດີວ່າເຮົາບໍ່ໄດ້ຢາກຫວັງຢາກໄດ້ຫຍັງ ແຕ່ວ່າຢາກໃຫ້ມາເກ່ຍ ຄືເພິ່ນໃຫ້ມາໄກ່ເກ່ຍ ຄືເພິ່ນ ຕອນເພິ່ນເຮັດເຮືອນເຮັດຊານ ແລ້ວກໍເພິ່ນເຫັນເດັກນ້ອຍ ແລະເພິ່ນກໍອີ່ຕົນເນາະ ເດັກນ້ອຍເລີຍໃຫ້ມີໝ່ອງຊົນໝ່ອງເຊົາ ແຕ່ກີ້ນະ ຜູ້ໃຫຍ່ເພິ່ນບໍ່ໄດ້ເຮັດ ຊື້ແຕ່ດິນໃຫ້ ແຕ່ກີ້ນະ ແລ້ວບັດນີ້ລະເພິ່ນກໍເລີຍແບບ ນ້ອງຕຸກກະ ແລ້ວກໍນ້ອງມິກ ແລ້ວກໍນ້ອງຕິກ ມັນມີແຕ່ເລັກນ້ອຍໆແຫຼະ ມັນຢູ່ໃນຕູບນ້ອຍໆເດ້ ແຕ່ກີ້ກໍບໍ່ໄດ້ມີຫຍັງ ແລ້ວເພິ່ນເຫັນແລ້ວກໍອີ່ຕົນ ກໍເຮັດໃຫ້ຢູ່ນຳກັນເບິດນັ້ນແຫຼະ ຄວາມໝາຍນະ ແລ້ວບັດນີ້ແຫຼະ ມັນເວລາລ່ວງເລີຍມາຫຼາຍປີແລ້ວກໍ ແຕ່ເຮົາກໍບໍ່ໄດ້ພ້ອມດອກ ຄືມໍແຕ່ມໍຫຍັງທີ່ໄປແບບຊັ້ນແບບນີ້ ມັນກໍ ເຮົາກໍວ່າບໍ່ໂອເຄແບບນັ້ນ ແຕ່ວ່າປະເດັນມັນຄື ຕອນນີ້ນ້ອງມັນຢູ່ ນ້ອງກໍຢູ່ ແລ້ວບັດນີ້ນະ ນ້ອງກໍທ້ອງພ້ອມ ນ້ອຍໆ ທ້ອງ 5 6 7 ເດືອນ ແມ່ນ ແລ້ວໄປນອນຢູ່ກະຕູບນ້ອຍໆ ແລ້ວກໍແມ່ນຢູ່ ເຮົາໄປຖາມວ່າ ເຂົາກໍສະໝັກໃຈລົງເອງ ບໍ່ໄດ້ມີໃຜໄລ່ ແມ່ນ ແຕ່ວ່າເພິ່ນເຫັນມັນກໍບໍ່ເໝາະສົມແມ່ນບໍ່ລະ? ແມ່ນແລ້ວ ເຮືອນກໍບັກໃຫຍ່ ມີສອງຫ້ອງ ພັດໄປຍັງຕ້ອງໄປຢູ່ພຸ້ນ ບັດເຮົາຖາມ ຜູ້ທີ່ຊ່ວຍເຫຼືອ ຜູ້ທີ່ເພິ່ນເຮັດເຮືອນໃຫ້ນັ້ນ ເພິ່ນວ່າມັນ ເອົາ ເພິ່ນຕັ້ງໃຈເຮັດໃຫ້ໝໍນີ້ ບັດໝໍນີ້ຄືບໍ່ໄດ້ຢູ່ ກໍບໍ່ໄດ້ວ່າເຮັດໃຫ້ໝໍນີ້ຜູ້ດຽວ ກໍຢູ່ນຳກັນ ແຕ່ຢາກໃຫ້ຢູ່ນຳກັນ ບັດເຮົາໃຫ້ໝໍນີ້ຂຶ້ນມາຢູ່ ແລ້ວໝໍນີ້ກໍຢູ່ບໍ່ໄດ້ ລົງໄປ ແລ້ວຄ້າຍໆວ່າໝໍຕຸກກໍວ່າ ຂຶ້ນມາຢູ່ແລ້ວກໍ ເຮົາບໍ່ຮູ້ວ່າໝໍຊິເວົ້າໄດ້ຫຼືເວົ້າບໍ່ໄດ້ ແຕ່ວ່າຄ້າຍໆວ່າເມຍນ້ອງໄລນີ້ ແລ້ວມັນກໍຄ້າຍໆວ່າມັນປ້າກັບອັນນີ້ມັນກໍລະຫອງລະແຫງກັນຢູ່ນະ ມັນແຫຼະບໍ່ເຖິງຮ້າຍເຖິງຄຽດແຮງດອກ ແຕ່ວ່າມັນ ຜູ້ນີ້ຂຶ້ນມາແລ້ວກໍ ຜູ້ນີ້ກໍມີຈົມມີຫຍັງແຫຼະ ບໍ່ຢາກມາຢູ່ເຮືອນພີ້ ແລ້ວມັນດຶງດັງດຶງດັງກັນຢູ່ຫັ້ນນະ ແມ່ນ ມັນປະມານນັ້ນ ເລື່ອງລາວມັນນີ້ ແລ້ວເຮົາກໍເລີຍວ່າ ນີ້ຈຸດນີ້ມັນຊິແກ້ບໍ່ໄດ້ບາດນີ້ ມັນຢາກໃຫ້ຢູ່ນຳກັນກໍຢູ່ບໍ່ໄດ້ ຈັ່ງຊີ້ນະ. ພີ່ນ້ອງເອີຍເນາະ ເອົ້າ ພີ່ນ້ອງເອີຍເນາະ ກະມີແຕ່ປະມານນີ້ແຫຼະ ພີ່ນ້ອງເອີຍເນາະ ທາງບ່າວສາລີກະເຊົ້າແລ້ວ ພີ່ນ້ອງເນາະ ຊິໄປເຮັດວຽກເຮັດງານສາກ່ອນ ບາດນີ້ ພີ່ນ້ອງເອີຍເນາະ ກະ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ ພີ່ນ້ອງເນາະ ທາງກະເຂົ້າໃຈ ທາງຜູ້ຫຼັກຜູ້ໃຫຍ່ເພິ່ນກະບອກທາງອ້າຍຕຽງເພິ່ນເຂົ້າມາເກ່ຍກ່ອມ ຫຼືວ່າມາເຄຍເນາະ ຢາກຄຸຍໃຫ້ມາຢູ່ເຮືອນນຳກັນຫັ້ນແຫຼະ ພີ່ນ້ອງເນາະ ແຕ່ວ່າບັດນີ້ເຄຍບໍ່ລົງໂຕ ມັນກະເກີດເລື່ອງເກີດລາວຂຶ້ນ ບໍ່ມີໃຜຢາກໃຫ້ມັນເກີດຂຶ້ນ ແລ້ວກະບໍ່ເຄີຍຄິດວ່າທາງນ້ອງໆເພິ່ນຊິເຮັດການກະທຳແບບນີ້ກັບທາງອ້າຍຕຽງເດ້ ພີ່ນ້ອງເອີຍເນາະ ກະບໍ່ຄວນເຮັດເລີຍຢ່າງເດັດຂາດເລີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງເຮົາກະ ຫຼືວ່າທາງບ່າວສາລີເອງນີ້ກະ ເສຍຄວາມຮູ້ສຶກ ທີ່ທາງນ້ອງໄຊເຮັດກັບທາງອ້າຍຕຽງແບບນີ້ ພີ່ນ້ອງເອີຍເນາະ. ຂະໜາດຜູ້ເພິ່ນມີພະຄຸນແທ້ໆ ພີ່ນ້ອງເອີຍເນາະ ປຸກບ້ານສ້າງເຮືອນໃຫ້ຕົນເປັນຫຼັງ ໄດ້ຢູ່ໄດ້ເຊົາ ເພິ່ນກໍຍັງເຮັດກັບອ້າຍຕຽງແບບນີ້ນະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ, ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ, ແຕ່ວ່າຢາກຮູ້ຫຍັງເພີ່ມເຕີມລາຍລະອຽດແທ້ໆເນາະ ກໍເຂົ້າໄປເບິ່ງໄປຊົມເນາະ ທາງຊ່ອງທາງຂອງທາງອ້າຍຕຽງ ຫຼືວ່າທາງບ່າວຈິດພີ່ນ້ອງເນາະ, ເພິ່ນກໍໄດ້ຢູ່ນຳກັນເມື່ອວານນີ້ກໍໄດ້ພີ່ນ້ອງເນາະ. ປາດໂທ້ ຖືວ່າສຸດໂຫດດີພີ່ນ້ອງເອີຍ. ຈົນທັງເຮົາເຫັນທັງນີ້ກໍຕໍໂຕ ຈົນຂົນຄີງລຸກເດ້ພີ່ນ້ອງເນາະ. ບໍ່ຄິດບໍ່ຝັນວ່າທາງນ້ອງເພິ່ນຊິກ້າທຳແບບນີ້ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ, ທາງບ່າວສາລີກະຜິດພາດຈັ່ງໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ, ຫຼືວ່າຈັ່ງໃດ ຄຳເວົ້າຄຳຈາໃດ ທາງບ່າວສາລີເນາະ ເວົ້າບໍ່ມ່ວນໜູນຫູເນາະ ຫຼືວ່າບໍ່ຖືກບໍ່ຄວນຈັ່ງໃດກໍຂໍໂທດຂໍອະໄພ ທາງພໍ່ແມ່ພີ່ນ້ອງ FC ຫຼືວ່າທາງອ້າຍຕຽງເບິດເດີ ອ້າຍເດີເນາະ, ທີ່ວ່າຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ຖືກບໍ່ຄວນຈັ່ງໃດກໍຂໍໂທດຂໍອະໄພນຳເນາະ. ພີ່ນ້ອງເອີຍ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີທີ່ຊົດຊ່ອຍທາງນ້ອງຕຸກ ແລະກໍທາງຄອບຄົວທາງນ້ອງຕຸກ ນ້ອງຕິກ ນ້ອງໄລ ພີ່ນ້ອງເອີຍເນາະ, ຂໍໂທດຂໍອະໄພນຳເດີເນາະ. ທາງເຮົາກໍ ທາງບ່າວສາລີກໍຊິໄດ້ອຳລາພາຈາກໄປກ່ອນແລ້ວເນາະ. ດຽວຈັກໜ້ອຍລະຊິພາກັນຂຶ້ນໄປວຽກໄປງານທາງໃດກໍລໍຕິດຕາມເນາະ. ຝາກເບິ່ງໂຄສະນາໃຫ້ເດີພີ່ນ້ອງເດີເນາະ, ຝາກກົດໄລກົດແຊໃຫ້ແດ່ເນາະ. ອຳລາພາຈາກໄປກ່ອນແລ້ວເນາະ. ຢູ່ດີມີແຮງທຸກທ່ານທຸກຄົນພີ່ນ້ອງເນາະ. ສຳບາຍດີພີ່ນ້ອງເນາະ, ສຳບາຍດີພີ່ນ້ອງເອີຍເນາະ.